ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິພາມາເບິ່ງນ້ຳຖ້ວມ ນ້ຳຖ້ວມບ້ານມື້ນີ້ນະ. ເປັນປີແລກເດີທຸກຄົນທີ່ວ່າປຸກຢູ່ບ້ານແລ້ວກໍນ້ຳຖ້ວມບ້ານເນາະ ເພາະວ່າທຸກປີ ທຸກປີ ປີກ່ອນນັ້ນບໍ່ປຸກບໍ່ໄດ້ຢູ່ບ້ານ. ປີທີ່ມັນຖ້ວມແຮງໆ ປີ 2018 19 ນີ້ແຫຼະທຸກຄົນ ບໍ່ປຸກກໍບໍ່ຈື່ປານໃດເນາະ. ຖ້ວມແຮງປີນັ້ນ ຖ້ວມເບິດເລີຍ. ອັນນີ້ເປັນບໍລິເວນບ້ານ ບ້ານບໍ່ປຸກເອງເນາະ ຖ້ວມຄືວ່າລອຍນ້ຳເລີຍ. ໂອ້ຍ ໜັກແຮງທຸກຄົນປີນີ້ ເກືອບ ອັນນີ້ກໍເປັນເຂດບ້ານອ້ອມຂ້າງເນາະ ຖ້ວມເບິດທາງຍ່າງ ເຂົ້າບໍ່ໄດ້ ເຂົ້າບ້ານບໍ່ໄດ້. ເຂົ້າບ້ານອອກບ້ານກໍຕ້ອງໃຊ້ເຮືອທຸກຄົນ ຖືວ່າໜັກ. ມາແບບບໍ່ຮູ້ໂຕເລີຍນ້ຳນະ. ນີ້ກໍເປັນບໍລິເວນຫຼັງບ້ານຂອງບໍ່ປຸກເນາະ ເຫຼືອນິດດຽວກໍເຂົ້າເຮືອນແລ້ວ ເຫຼືອປະມານ 2-3 ເຊັນນີ້ແຫຼະທຸກຄົນ ບໍ່ໄດ້ແທກເບິ່ງ ເຫຼືອນິດດຽວກໍໄດ້ນອນ ນອນໃນນ້ຳແລ້ວເດ້ທຸກຄົນ. ດີແຕ່ວ່າເຮັດເຮືອນສອງຊັ້ນເນາະ ເຮັດເຮືອນສອງຊັ້ນກໍເລີຍໄດ້ ອັນນີ້ຍ້າຍເຮືອນເປັນເທິງ. ອັນນີ້ກໍເປັນບ້ານຂ້າງໆເນາະ ຈົມເລີຍທຸກຄົນ ເຄິ່ງເຮືອນ. ໜັກ ປີນີ້ເວົ້າປຸກຢູ່ໄດ້ຫຼິ້ນນ້ຳເນາະ. ທາງເລກ 13 ບ້ານເວົ້າປຸກກໍໝຸ່ນເບິດທຸກຄົນ ມີແຕ່ຫຼຸມແຕ່ບໍ່ນະ ງາມແຮງ. ຜູ້ໃດກາຍໄປກາຍມາກໍລະວັງແດ່ເດີ ລະວັງຕົກຫຼຸມເດ້. ອັນນີ້ເປັນຂົວເນາະທຸກຄົນ ເປັນຂົວບ້ານເຮົາປຸກ. ເມື່ອກ່ອນຕອນຍັງນ້ອຍ ມາໂດດນ້ຳຫຼິ້ນແຖວນີ້ນະທຸກຄົນ ມ່ວນກັບໝູ່ຫຼາຍໆຄົນເນາະ ມາດອງນ້ຳຫຼິ້ນ ດອງໄປຈັບຈີດໍໄປຈັ່ງຊັ້ນແຫຼະ ຫຼາຍດີ. ແຕ່ປີນີ້ໝູ່ໜີເບິດ ເອົາເມຍປາໜີເບິດລະ ບໍ່ໄດ້ຫຼິ້ນນຳໃຜ ຢູ່ຜູ້ດຽວ ບໍ່ມີໃຜເອົາ.